ເດີ ສະບາຍດີ ສະບາຍດີ ສະບາຍດີທີມງານເຮົາ ສະບາຍດີບ່າວພອນ ບ່າວນ້ອຍຊຽງລາຍ ພີ່ນ້ອງເອີຍ. ເອົາ ສະບາຍດີລຸງ. ສະບາຍດີ ສະບາຍດີ. ສະບາຍດີ. ເປັນແນວໃດບາດນີ້? ເບິ່ງດູເລືອກທີ່ດິນນີ້. ກໍໄດ້ ໄດ້ບໍ່? ໄດ້ແມ່ນບໍ່? ໄດ້ ໄດ້. ເທົ່າໃດລະ? ເອົາຂະໜາດ 15 ຄູນ 16 ບໍ່? ວ່າຢູ່ໄດ້ 15 ຄູນ 16 ເນາະ. ສ່ຳກັບນ້ອງເບີຍ ສ່ຳນ້ອງເບີຍເປະໆນີ້ແຫຼະ. ພໍດີຮຽງຂ້າງກັນເລີຍເນາະ. ລາຄາບໍ່ກົງກັນຄືເກົ່າເດ້. ຫັ້ນນະ. ບໍ່ແລ້ວ ກໍຕ້ອງຫຼຸດແຫຼະບາດນີ້ ຊ່ວຍຄົນຍາກຄົນຈົນ. ມັນຂຶ້ນປີໃໝ່ນຳ ຂຶ້ນແນ່ນອນ. ມັນຂຶ້ນປີໃໝ່ ປີໃໝ່ຂຶ້ນ. ຂຶ້ນ. ແມ່ນຢູ່ດອກ ປີໃໝ່ຂຶ້ນ ແຕ່ຂ້ອຍຂໍນຳເຈົ້າລົງນີ້ແຫຼະ. ປີໃໝ່ຂຶ້ນ ຂໍນຳນີ້ແຫຼະ ມັນຊິແມ່ນຊິວ່າຂໍ ມັນປີໃໝ່ມັນຊິຂຶ້ນເລີຍ. ປີໜ້າແຮງກວ່ານີ້. ແມ່ນຢູ່ດອກ ມັນຫາກະທິດສອງທິດໜຶ່ງ ມີແຕ່ວ່າອັນ ຂໍນຳ ຂໍນຳຈັ່ງໃດກໍເອົາ ເວົ້ານຳກັນລາຄາດີໆແຫຼະເນາະ. ໃຫ້ເຈົ້າລະເດ້ຕອນນັ້ນ. ສ່ຳນັ້ນບໍ່? 33 ລ້ານນະເນາະ. ບໍ່ແລ້ວ ໂອ້ຍ ເວົ້າບໍ່ໄດ້ສ່ຳເກົ່ານະ ບໍ່ໄດ້ລະ. ຂໍນຳອີກ ຂ້ອຍຂໍນຳເຈົ້າອີກ ຂໍນຳນ້ອງນຸ່ງ. ເທົ່າໃດ? ດຳແສນໜຶ່ງເພີ່ມໃຫ້. ວ່າແລ້ວເຈົ້າກໍຂໍແສນໜຶ່ງ. ຮະ? ໂອ້ ແສນໜຶ່ງ. ເອົາ ກໍສ່ຳນັ້ນແຫຼະ ຄົງຈະຂຶ້ນ ຂຶ້ນໜ້ອຍໜຶ່ງ ມັນຈະໄປຂຶ້ນແພງຕາມທິດສອງທິດເນາະ. ອັນແສນໜຶ່ງຫັ້ນແຫຼະເນາະ ເພີ່ມໄປ. ເທົ່າໃດກໍໄດ້ເປັນສອງສາມລ້ານ ມັນກໍບໍ່ແມ່ນແລ້ວ. ເອົາພໍດີລ້ານໜຶ່ງໄປ ລ້ານໜຶ່ງ. ມັນກໍເປັນລ້ານສີ່ແລ້ວ ໜ້ອຍດຽວນີ້ ອອກມາອີກຊັ້ນນີ້ ອອກມາອີກຈັກແມັດໜຶ່ງ 17 ຂ້າງນີ້ເດີ. ໃຫ້ມັນສົມກັບລາຄາແດ່. ໃຫ້ລົງ. ເດ້ ມາອັບເດດເບິ່ງ. ເອົາ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີທີມງານເຮົາ ສະບາຍດີບ່າວພອນ ບ່າວນ້ອຍຊຽງລາຍ ພີ່ນ້ອງເອີຍ. ເອົາ ສະບາຍດີລຸງ. ສະບາຍດີ ສະບາຍດີ. ສະບາຍດີ. ເປັນແນວໃດບາດນີ້? ເບິ່ງດູເລືອກທີ່ດິນນີ້. ກໍໄດ້ ໄດ້ບໍ່? ໄດ້ແມ່ນບໍ່? ໄດ້ ໄດ້. ເທົ່າໃດລະ? ເອົາຂະໜາດ 15 ຄູນ 16 ບໍ່? ວ່າຢູ່ໄດ້ 15 ຄູນ 16 ເນາະ. ສ່ຳກັບນ້ອງເບີຍ ສ່ຳນ້ອງເບີຍເປະໆນີ້ແຫຼະ. ພໍດີຮຽງຂ້າງກັນເລີຍເນາະ. ສ່ຳກັນ ແຕ່ວ່າລາຄາບໍ່ກົງກັນຄືເກົ່າເດ້. ຫັ້ນນະ. ບໍ່ແລ້ວ ກໍຕ້ອງຫຼຸດແຫຼະບາດນີ້ ຊ່ວຍຄົນຍາກຄົນຈົນ. ມັນຂຶ້ນປີໃໝ່ນຳ ຂຶ້ນແນ່ນອນ. ມັນຂຶ້ນປີໃໝ່ ປີໃໝ່ຂຶ້ນ. ຂຶ້ນ. ແມ່ນຢູ່ດອກ ປີໃໝ່ຂຶ້ນ ແຕ່ຂ້ອຍຂໍນຳເຈົ້າລົງນີ້ແຫຼະ. ປີໃໝ່ຂຶ້ນ ຂໍນຳນີ້ແຫຼະ ມັນຊິແມ່ນຊິວ່າຂໍ ມັນປີໃໝ່ມັນຈະຂຶ້ນເລີຍ. ປີໜ້າແຮງກວ່ານີ້. ແມ່ນຢູ່ດອກ ມັນຫາກະທິດສອງທິດໜຶ່ງ ມີແຕ່ວ່າອັນ ຂໍນຳ ຂໍນຳຈັ່ງໃດກໍເອົາ ເວົ້ານຳກັນລາຄາດີໆແຫຼະເນາະ. ໃຫ້ເຈົ້າລະເດ້ຕອນນັ້ນ. ສ່ຳນັ້ນບໍ່? 33 ລ້ານນະເນາະ. ບໍ່ແລ້ວ ແຕ່ເກົ່າ 13 ມື້ນີ້ບໍ່ໄດ້ສ່ຳເກົ່າ. ຫັ້ນເດ້ ມັນນີ້ຂ້ອຍຕ້ອງມາຖົມດິນນີ້ ມັນບໍ່ໄດ້ໄດ້ ຂ້ອຍຖົມເບິດໄປ 20 ລ້ານພຸ້ນ ຫຼຸດອີກ. ມັນໄດ້ໄດ້ສະບັດນີ້ ຮະ? ປີໃໝ່ໄດ້ເສຍຫຼາຍກວ່າ ຫຼາຍກວ່າຄືເກົ່າເນາະ. ກໍຂໍໃຫ້ເບິ່ງວ່າທຸກຍາກອີ່ຫຼີ ບໍ່ໄດ້ມີໄປສັງ ເຮົາກໍບໍ່ໄດ້ເອົາໄປເຮັດເອງ. ຂໍໃຫ້ເຈົ້າກໍຊ່ວຍ ຕ່າງຊ່ວຍເຫຼືອຄົນຈົນແດ່ ເຈົ້າກໍໄດ້. ຄືກັນນັ້ນແຫຼະ ເຈົ້າກໍ ຂໍນຳເຈົ້າຂອງດິນ ຂໍນຳເຈົ້າຂອງດິນນັ້ນແຫຼະ. ເຈົ້າດິນຈະເບິ່ງຜູ້ບັກຫຼາຍພຸ້ນ ສາມາດເອົາທາງເທິງພຸ້ນເດີ ຊິບ່ອນບໍ່ໄດ້ຖົມດິນ ຊິເຂົາຈະຂຶ້ນນະ ເບິ່ງດູ. ຮະ ຮອດໃສພຸ້ນ ນ້ຳມັນມັນບໍ່ຖົມດິນນະ ໄປເລາະເບິ່ງໄປ. ຮະ ບ່ອນບໍ່ໄດ້ຖົມຫັ້ນເນາະ. ອັນນີ້ມັນຍັງຖົມເປັນໂສກເປັນເຫວ. ເອົາດິນຈະຮອດພຸ້ນບໍ່? ໄປເລາະເບິ່ງດູ ບ່ອນໃດມັນເໝາະ. ນີ້ກໍສະລາວນີ້. ນີ້ໆ ບ່ອນນີ້ບໍ່ໄດ້ບໍ່ພໍ່ໃຫຍ່ນີ້? ນີ້ໆ ບ່ອນນີ້ນີ້ ບ່ອນບໍ່ໄດ້ຖົມດິນນີ້ ເອົາເບິ່ງດູ. ບົກໆ ນີ້. ເອົາບ່ອນບໍ່ໄດ້ຖົມນີ້ບໍ່? ຖົມຢູ່ແຕ່ທຳມະດາຢູ່ນີ້ເນາະ. ນີ້ໆ ຫົວໂຕນີ້ ນີ້ໆ ຫົວຍວດໂຕນີ້ນີ້. ຮະ ຮະ 30 ລ້ານ ເອົາບໍ່? 30 ລ້ານ. ຈັກແມັດ? 100 ຄູນ 100 ບໍ່? ຄູນ 16. ມັນດິນພຽງເດ້ ບໍ່ໄດ້ ດິນພຽງ ເພິ່ນກໍຂາຍໄດ້ຄືດີ. ແມ່ນແຫຼະ ອັນນັ້ນກໍຂໍນັ້ນ ມັນໂຊກ ສົມມຸດໄປຖົມໄປ 20 ປາຍລ້ານ 30 ລ້ານເດ້. ອັນນີ້ຍັງຊິເອົາເທົ່າເກົ່າຢູ່. ເຈົ້າກໍບໍ່ໄດ້ຈົກຖົງ ແຕ່ເຈົ້າຈົກເຂົາອອກມາ ເພາະເຂົາເວົ້າບໍ່ໄດ້ຊື້. ຖືກຕ້ອງ ຄືໝາຍຄວາມວ່າ ຜູ້ໃຫຍ່ເພິ່ນກໍບໍ່ໄດ້ພໍມີເງິນ ເຈົ້າເຂົ້າໃຈບໍ່? ເຂົາຢາກຊ່ວຍຄົນຈົນ ສອງກຳສອງຜາຍຫັ້ນນະ ບໍ່ເຈົ້າ ຢາກໄດ້ຜູ້ກວ່າ ມາກກວ່າຂອງຄົນອື່ນ ຄວາມມີລາວກັບຄົນອື່ນ ມັນບໍ່ໄດ້. ໂອ້ ອັນນີ້ຄື ຖ້າວ່າດິນພຽງນີ້ 30 ເທົ່າໃດພຸ້ນ 30 ລ້ານເນາະ 30 ລ້ານ. ຖ້າມັນຫຼຸບກະ ບໍ່ ພໍ່ໃຫຍ່ ອັນ ສ່ຳເກົ່າໄດ້ບໍ່ລະ? ສ່ຳເກົ່າ ຂໍນຳໄປ ສ່ຳເກົ່າ ບໍ່ໄດ້ເວົ້າຫຍັງຫຼາຍ ຫຼາຍ. ບໍ່ ເວົ້າບໍ່ໄດ້ ສ່ຳເກົ່ານະ ບໍ່ໄດ້ລະ. ຂໍນຳອີກ ຂ້ອຍຂໍນຳເຈົ້າອີກ ຂໍນຳນ້ອງນຸ່ງ. ເທົ່າໃດ? ດຳແສນໜຶ່ງເພີ່ມໃຫ້. ຮະ? ວ່າແລ້ວເຈົ້າໃຫ້ຂໍແສນໜຶ່ງ. ຮະ? ຂໍແສນໜຶ່ງ. ເອົາ ກໍສ່ຳນັ້ນແຫຼະ ຄົງຈະຂຶ້ນໜ້ອຍໜຶ່ງ ມັນຈະໄປຂຶ້ນແພງຕາມທິດສອງທິດເນາະ. ອັນແສນໜຶ່ງຫັ້ນແຫຼະເນາະ ເພີ່ມໄປ ເທົ່າໃດກໍໄດ້ເປັນສອງສາມລ້ານ ມັນກໍບໍ່ແມ່ນແລ້ວ. ຮະ? ເອົາພໍດີລ້ານໜຶ່ງໄປ ລ້ານໜຶ່ງ ມັນກໍເປັນລ້ານສີ່ແລ້ວ ໜ້ອຍດຽວນີ້ ອອກມາອີກຊັ້ນນີ້ ອອກມາອີກຈັກແມັດໜຶ່ງ 17 ຂ້າງນີ້ເດີ. ໃຫ້ມັນສົມກັບລາຄາແດ່ ໃຫ້ລົງພຸ້ນ ເອົາລົງພຸ້ນ ລົງພຸ້ນເນາະ ໃຫ້ມັນລົງພຸ້ນໄປອີກ 17 ບໍ່? 15 ຄູນ 17. ກໍໃຊ່ ມັນກໍພໍຟັງແຫຼະເນາະ. ແມ່ນໆ. ພໍໃຫ້ລາວມີທີ່ທຳກິນແດ່ ເຈົ້າກໍວ່າ ລົງກົກລາວດຳ ຜູ້ເຮົາມາຮອດກົກລາວດຳເລີຍເດີ. ໂອເຄ 14 ລ້ານ ພີ່ນ້ອງເອີຍ ບາດນີ້ຊິພໍບໍ່ ຫຼືໃດໆ ພໍ່ພອນ ງົບເຈົ້າ? ດຽວທາງພໍ່ພອນກໍຈະ ລາຍງານໃຫ້ເພິ່ນຊາບ. ແມ່ນແລ້ວ ເພິ່ນຢາກຮູ້. ມັນແມ່ນຂອງໝູ່ເຈົ້າ ຂອງປ້າມາແຕ່ພຸ້ນ. ກະ ໂອເຄ ກໍຄືອັນນ່າ ເພີ່ມ ເຂົ້າໃຈ ເພີ່ມອັນນ່າ 15 ຄູນ 17 ເນາະ. ກໍຄື 14 ລ້ານທັງໝົດ. ແມ່ນ. 14 ລ້ານ ພີ່ນ້ອງເອີຍ. 14 ລ້ານກໍຊິໄດ້ລື່ນອາເບີຍແດ່ແມັດໜຶ່ງເນາະ. ແມັດໜຶ່ງ ປະມານນັ້ນແຫຼະ ພີ່ນ້ອງເອີຍ. ເງິນກໍເພີ່ມແມັດໜຶ່ງ. ທີ່ຈິງອັນນັ້ນ ໃນໂຊກນະ ມັນເຮັດຫຍັງບໍ່ໄດ້ເລີຍ ເຈົ້າຄວນໃຫ້ຟຣີໄປເລີຍ. ໄດ້. ຮະ? ໄດ້. ມັນຕໍ່ໄປໃຜຊິໄປເອົາໂຊກຫັ້ນນະ? ຮະ? ອັນນ່າ ຫຼາຍຄົນກໍເມັ້ນມາ ໂອ້ ມັນເປັນເຫວ ມັນເປັນໂຊກ ລາວກໍຂາຍແພງໂພດວ່າ. ໂອ້ ດິນເມືອງຊົນພີ່ນ້ອງທັງນີ້. ໂອ້ຍ ອັນນັ້ນມັນໃນເມືອງ ເຈົ້າຢູ່ບ້ານນອກ. ຄືເກົ່າ ແຕ່ເກົ່າກໍຊິມັນເທົ່າເນາະ. ຖາມຫຼານເຂີຍນີ້. ນີ້ຫຼານເຂີຍເພິ່ນຜູ້ນີ້. ເປັນຫຼານເຂີຍທີ່ບໍ່ປາກໄດ້ລະ. ໄປໆ ຍ່າງໄປອີກ. ໄປໆ ຍ່າງໄປອີກໄປ. ຍ່າງໄປກ່ອນ. ຍ່າງໄປ ເຂົາວ່າບ່ອນມັນພຽງ ເຂົາວ່າ ໂອ້ຍ ເວົ້າທົບເຄິ່ງເລີຍ ກູວ່າທົບເຄິ່ງອີກ ພີ່ນ້ອງເອີຍ. ຊິວ່າຈັ່ງໃດບາດນີ້? ລົມເຮືອນແສນໜຶ່ງ ຊິເອົາຈັ່ງໃດ ມັນຄ່ອຍໄປເບິ່ງຢູ່ອັນນີ້ ບ່ອນປາວິກທາງນີ້ແມ່ນຈັດທາງນັ້ນແຫຼະ. ໂອ້. ແສນໜຶ່ງ ແສນໜຶ່ງຫັ້ນແຫຼະ. ວ່າ ດິນຂ້ອຍໝົດຂາຍດິນຕົງນັ້ນ. ເຈົ້າຂາຍນະ? ອັນນີ້ປານເນາະ ຖືກດິນບັກຫຼາຍໜຶ່ງ ແບ່ງເອົາເລີຍ. ແຕ່ບໍ່ທັນໄດ້ຂາຍດຽວນີ້. ແຕ່ໃຫ້ມັນໄປ ແຕ່ໃຫ້ເຊື່ອນະ ເມຍຕ້ອງຕັ້ງຮ້ານນ້ອງບັດນະ. ເພິ່ງເງຍນະ ເພິ່ງເງຍນະ. ເອົາຂອງນັ້ນແຫຼະ ອັນນີ້ຂອງໝູ່ພັດທະນາ. ເດ້ໆ ຂໍຮອດກົກນີ້ເລີຍເນາະ ຈັ່ງນັ້ນນະຊະ. ນີ້ກົກດຳໆເລີຍເນາະ. ເອົ້າ ບໍ່ພອນ ມາກັນນີ້ເດ້ນີ້ ບໍ່ພອນ ນີ້ກົກດຳໆນີ້ເລີຍນີ້ ນີ້ໆ. ໂອ້ຍ ອັນນີ້ກໍຕໍ່ໄປມັນກໍເປັນເສດ ໃຫ້ເຂົາມາໄດ້ປູກຜັກປູກຫຍ້າຕໍ່ໄປຫັ້ນນີ້ ແຖວນີ້ນີ້. ນີ້ຄືໃນບ້ານນີ້ກໍມີ ນ້ອຍກວ່າຜູ້ນີ້ ພໍ່ຜູກຄໍຕາຍກ່ອນບັກຕູນເດ້. ບໍ່ເວົ້ານະ. ບໍ່ເວົ້າ ເລື່ອງນາເຂົາມີໝົດ. ເວົ້າເລື່ອງດິນນະ ພີ່ນ້ອງເອີຍ. ນີ້ກົກປີໂລດນີ້. ນີ້ ເວົ້າງ່າຍໆກໍຄືແທກຕາມ 15 ຄູນ 17 ເນາະ. ຮອດໃສກໍຕາມນັ້ນຫັ້ນແຫຼະ ຕາມທີ່ເຈົ້າບົ່ງບອກນັ້ນແຫຼະ. ນີ້ ແລ້ວແຕ່ກາງນີ້ນີ້ ກໍຊິເລີຍລົງມານີ້ ນີ້ໆ ນີ້ເລີຍມານີ້ ເບິ່ງຕົວນີ້ ນີ້ ແທກຈາກຕົວນີ້ແຫຼະ ນີ້ແມ່ນແຫຼະ ນີ້ ຊິເລີຍຈາກນ້ອງອາເບີຍມານີ້ປະມານ 1 ແມັດນີ້. ເພິ່ນວ່າຊິໃຫ້ 2 ແມັດເພີ່ມໄປອີກຫັ້ນເດ້. ເດ້ ໃຫ້ເພີ່ມໄປອີກຫັ້ນເດ້. ເພີ່ມອີກ ຫັ້ນເດ້ ໃຫ້ເພີ່ມອີກນີ້. ປໍ ເພີ່ມໄປພຸ້ນອີກ. ສະແດງວ່າລາວມີດີຕອນນີ້ແຫຼະ ທີ່ຫາໃຫ້ເພີ່ມນີ້ແຫຼະຊະ. ເອົາ ນີ້ ບໍ່ທັນເລີຍບໍ່? ນີ້ເລີຍ. ໄປພຸ້ນ. ເອົາ ໂຍບເອົາໂລດຊະ ໂຍບເອົາເລີຍໂລດບໍ່ ຫຼືວ່າຊິເອົາແມັດມາແທກກໍດີ. ເອົາ ໂອເຄ ພີ່ນ້ອງເອີຍ ແຕ່ວ່າເພິ່ນໃຫ້ລື່ນເກີນ 17 ແມັດນັ້ນນີ້ເນາະ. ມັນເກີນໄດ້ 17 ຫັ້ນນະ. ເພິ່ນໃຫ້ລື່ນ ເພິ່ນວ່າບໍ່ໄດ້ເວົ້າລາຄາ. 18 ເລີຍບໍ່? ເພິ່ນໃຫ້ 18 ເລີຍ ເພິ່ນຄົນໃຈດີຢູ່ແລ້ວ ໃຈໃຫຍ່ໃຈກວ້າງ. 15 ຄູນ 18. ນີ້ 18 ແມັດອີ່ຫຼີເດ້. ນີ້ເພິ່ນຊິໃຫ້ 18 ແມັດເລີຍເດ້ ເພິ່ນໃຫ້. ເດ້ ໃຫ້ເພີ່ມອີກນະ ລາວເວົ້າຫາເດ້ ຫາເດ້ ເພີ່ມ 2 ແມັດເນາະ ເອີ ເພີ່ມ 2 ແມັດ ໂອ້ ພໍດີເປັນ 18 ເອີ ແມັດລະ 500,000 ເພິ່ນວ່າ ພໍດີ 14 ລ້ານນະ ເອີ 500,000 ລາວໃຫ້ອີກ ພໍດີ 14 ເອີ 16 ຄູນ 18 ເອີ ລາວໃຫ້ແລ້ວ 14 ລ້ານຫັ້ນແຫຼະ ລາວໃຫ້ແລ້ວໄປ ຫັ້ນເດ້ ເອີ ເອີ ນີ້ ອັນນີ້ໂຍກໄປອີກພີ່ນ້ອງເອີຍ ພຸ້ນ ຈະເຈີດປານໃດ ເຈີດລົງໃຕ້ພີ້ລະວ່າ ເຈີດຂຶ້ນເໜືອ ເອົາແລ້ວບາດນີ້ ເອີ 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 15 ແມັດ 15 ແມັດເນາະ ທາງກວ້າງ 17 ຍາວ ທາງກວ້າງນີ້ 15 ອັນນີ້ລູກກວ້າງ ລູກຍາວ ໂອ້ ຍາວມານີ້ ເອີ ແມ່ນໆໆ ນີ້ລູກກວ້າງຫວາ ເອີ ລູກກວ້າງ ລູກຍາວ ຍາວລົງມາໃຕ້ພີ້ ເອີ ແມ່ນໆໆ ນີ້ ຄືສະຫຼຸບແລ້ວເນາະ 16 ຄູນ 18 ບໍ່? ແມ່ນ 16 ຄູນ 18 ເພິ່ນໃຫ້ໄປອີກ ຄູນ ຍາວນີ້ 18 15 ຄູນ 10 17 15 ຄູນ 15 ຄູນ 18 18 ແມ່ນລະ 15 ຄູນ 18 ແມ່ນບໍ່? ເອີ ລາວໃຫ້ເພີ່ມອີກແມັດໜຶ່ງ ໂອເຄ ຕາມນັ້ນ ເອີ ອັນນີ້ເນາະ 15 ຄູນ 18 ເອີ ຄືນ້ອງເບີຍ 2 ແມັດ ເອີ ເອົ້າ ມີແຕ່ວ່າ ເອົາແມັດມາ ເອົາວາງອັດກັນດີໆ ບັດນະ ບັດມື້ແທກຈ່າຍເງິນ ເອີ ມື້ຈ່າຍເງິນຈັ່ງມາແທກກັນເນາະ ແມ່ນ ເອີ ວິທີແຫຼະ ອັນນີ້ກໍໄດ້ຮູ້ຄ່າວໆແລ້ວ ເພິ່ນແບ່ງໃຫ້ 15 ຄູນ 18 ເອີ ມື້ແທກກັນແລ້ວກໍແທກຕາມນັ້ນແຫຼະ ຫຼືວ່າ ເອີ ຫຼືວ່າໄປເບິ່ງອີກຢູ່ຫັ້ນນະ ເຜື່ອມັນຖືກກວ່ານີ້ກໍເນາະ ຢູ່ຫັ້ນເພິ່ນວ່າໃຫ້ມາເບິ່ງອີກຫັ້ນນະ ເອີ ຢູ່ໜ້າທາງທາງນັ້ນເນາະ ເຮົາກໍຊິເບິ່ງຫຼາຍຊ່ອງທາງເດີ ແລ້ວບັດນີ້ກໍຊິມາເບິ່ງຂອງເຈົ້າຕໍ່ອີກບັດນີ້ນະ ເອົ້າ ພີ່ນ້ອງເອີຍ ຫຶ? ເອີ ເຮົາຊິໄປເບິ່ງຫຼາຍໆບ່ອນໄວ້ນະ ເພາະວ່າບາງທີກະ ບາງເທື່ອກະຜູ້ໃຫຍ່ເພິ່ນມັກແນວນັ້ນແນວນີ້ກໍບໍ່ວ່າກັນຫັ້ນນະເນາະ ເອີ ມີແຕ່ວ່າມື້ແທກມື້ຫຍັງກໍວ່າຕົກລົງປົງໃຈກັນໃໝ່ເນາະ ມື້ຜູ້ໃຫຍ່ໃຈດີເພິ່ນຕົກລົງກັນ ແຕ່ວ່າບໍ່ຕ້ອງໂກງ ເພິ່ນກໍຄືເພິ່ນກໍໃຈດີພໍສົມຄວນ ເພິ່ນວ່າເພິ່ນກໍໃຫ້ທາງລວງຍາວມາເນາະພໍ່ເນາະ ລວງຍາວນີ້ 18 ລວງກວ້າງນີ້ 15 ສ່ຳອາເບີຍເພິ່ນເນາະ ໃນລາຄາຢູ່ເທົ່າໃດກໍພໍ່? ລາຄາເພິ່ນ ລາຄາ ໂອ້ຍ 16 ລ້ານພຸ້ນລະ ອັນນີ້ກໍໃຫ້ລູກຫຼານແຕ່ 14 ລ້ານ ໂອ້ ວ່າເປັນຕາຕົກໃຈເນາະ ຍັງຕົກໃຈຈັງ ເອີ ໂອ້ ທາງພໍ່ເພິ່ນຫຼຸດ ຢູ່ເບິ່ງເກີບ 14 ລ້ານ ເອີ ອັນນີ້ຫາ ແບບ ອັນນີ້ເຂົາຮຽກວ່າ ຕອນນີ້ນະໄປ ຄົນລວຍເດ້ ແບບຜ້າຂີ້ຮິ້ວຂໍທອງ ອັນນີ້ຫາ ເນາະ ຂາຍ ຜ້າ ອັນນີ້ເຫັນບໍ່ ເກີບລາວນີ້ຜ້າຂີ້ຮິ້ວຂໍທອງ ຄົນລວຍເດ້ພີ່ນ້ອງ ເດ້ເກີບຂາດກັນເດ້ນີ້ ເອີ ເອົາແລ້ວເກີບຂ້ອຍ ເຈົ້າແຮງຄັກລະເກີບນະ ຂ້ອຍແຮງໃສ່ເກີບຜູ້ຍິງ ພຸ້ນ ນອນນີ້ ເຮົາກໍມີຄວາມຫວັງເດ້ ເອີ ແມ່ນໆໆ ເຈົ້າໃຫ້ມີຄວາມຫວັງຢູ່ ເອີ ແມ່ນໆໆ ແມ່ນເນາະ ແມ່ນ ຄືຂ້ອຍເອງນະ ບໍ່ມີຄວາມຫວັງ ເພາະ ເອີ ໃຫ້ ເອີ ນ້ອງ ເອີ ແມ່ນ ແຕ່ພວກເຈົ້າໃຫ້ກໍໃຫ້ມີຄວາມຫວັງ ແມ່ນ ຊ່ວງໃຫ້ດ້ວຍບໍລິສຸດໃຈ ນີ້ ເອີ ເຈົ້າກໍໃຊ້ບໍລິສຸດໃຈກະ ຊິໄດ້ອັນນັ້ນ ມີຄວາມຫວັງຕໍ່ໜ້າໄປນະ ຍັງຊິມີຄວາມຫວັງຢູ່ບໍ່ ວ່າໄປເຮືອນບ້ານນັ້ນ ຂ້ອຍຍັງຊິມີເຂົ້າກິນຢູ່ນະ ເອີ ນີ້ ຍັງຊິມີລົດຂີ່ຢູ່ນະ ເອີໆໆ ນີ້ເຮືອນມາໃຫ້ຊື້ດິນໂຕນີ້ ໂອ້ ຂ້ອຍໄດ້ພອນເດ້ຕິ ຈາກພໍ່ເບີຍ ຈາກທ້າວອັນນີ້ ແກ້ວນີ້ ໂດຍ ເອົາ ກໍເປັນຄວາມດີຄວາມຊອບຂອງເຈົ້ານະ ມີຄວາມ ແມ່ນ ອັນປະທານໃຫ້ຢູ່ ແມ່ນ ດີໆໆ ແມ່ນແຫຼະ ເຮົາກໍດີໃຈນຳເດີ ທີ່ເຈົ້າຊ່ວຍລູກຊ່ວຍຫຼານເນາະ ບັດຂ້ອຍເດ້ ເຈົ້າກໍໄດ້ເງິນ ຄັນວ່າລູກຫຼານເຈົ້າກໍ ເອີ ຂ້ອຍໄດ້ນຳເຈົ້າເດ້ ໄດ້ລູກເນາະ ຂ້ອຍຊິໃຫ້ລູກອີກ ແສນໜຶ່ງ ໂອ້ ກໍດີໃຈເນາະ ເຮົາກໍດີໃຈ ມັນເປັນແບບຊີ້ໄດ໋ລຸງ ດຽວຊິອະທິບາຍໃຫ້ຟັງເດີ ໃຈທີ່ກັນ ສະໜັບສະໜູນການຊ່ວຍເຫຼືອເຊິ່ງກັນແລະກັນ ເຮົາກໍດີໃຈ ເອີ ແມ່ນໆໆ ວ່າຢ່າ ທົ່ງສະໂລມ ທົ່ງບັກໃຫຍ່ຍັງບໍ່ທໍ່ເງິນ 50 ພັນໃຫ້ ຄືນ້ຳໃຈ ໂດຍ ແມ່ນໆ ເຖົ້າເພິ່ນກໍແບ່ງໃຫ້ນະພີ່ນ້ອງ ຄວາມກວ້າງ 15 ແມັດ ຄວາມຍາວນີ້ 18 ແມັດເນາະ ກໍໄດ້ລາຄາ 14 ລ້ານ 14 ລ້ານ ທີແລກເພິ່ນກໍເວົ້າ 16 ແຕ່ເພິ່ນກໍຫຼຸດໃຫ້ນະ ແມ່ນໆໆ ຂອບໃຈຂອບຄຸນທາງພໍ່ເຖົ້າຫຼາຍໆເນາະ ຂອບຄຸນທາງ ກໍລື່ນນ້ອງອາເບີຍ 2 ແມັດເນາະ ເນາະ ນ້ອງອາເບີຍໃຫ້ 15 ຄູນ 16 ພີ່ນ້ອງ ກໍມີແຕ່ວ່າບັດຜູ້ໃຫຍ່ໃຈດີເພິ່ນຕົກລົງ ແລ້ວກໍຊິໄດ້ປະສານຫາທາງພໍ່ເຖົ້າອີກທີ ແລ້ວກໍຫາພວກອັນພໍ່ບ້ານອີກທີ ມາແທກກັນອີກທີ ແມ່ນໆ ເນາະ ເພາະວ່າເລື່ອງນີ້ຍັງໄດ້ດຳເນີນຕໍ່ໄປເລື້ອຍໆ ປະມານນີ້ ເນາະ ກະໂອເຄ ຂອບໃຈເຈົ້າເດີ ໄປເບິ່ງບໍ່ ເດີລຸງເດີ. ກະຊິໄປເບິ່ງຢູ່. ເອົາໄປ ບາດນີ້ແຍກຍ້າຍກັນເນາະ ເຮົາກໍຊິໄດ້ໄປເບິ່ງທາງໜ້າຕໍ່ ພີ່ນ້ອງເອີຍ ໄປເບິ່ງຫຼາຍໆໝ່ອງຫຼາຍໆບ່ອນເບິ່ງເນາະ. ເອົາບ່ອນໃດມັນຖືກໃຈຜູ້ໃຫຍ່ເພິ່ນຫັ້ນນະ. ແມ່ນເນາະ ຈັກຊິວ່າຈັ່ງໃດດີ ພີ່ນ້ອງເອີຍ. ສຳລັບຄລິບນີ້ ຂ້ອຍກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ດຽວນີ້ແຫຼະ ບັດມື້ຕົກລົງຊື້ອີ່ຫຼີກໍຊິໄດ້ມາອີກຄັ້ງ ພີ່ນ້ອງ. ກໍຄືສະຫຼຸບທາງຜູ້ເຖົ້ານີ້ເພິ່ນແບ່ງຂາຍ.